ໂຮງຮຽນ ມ.ຕົ້ນ ສົງ ເມືອງຊະນະສົມບູນ ສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ວັນທີ 17 ຕຸລາ 2025 ນີ້ ທີ່ໂຮງຮຽນມັດທະຍົມຕອນຕົ້ນສົງ ເມືອງຊະນະສົມບູນ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ໂດຍການເຂົ້າຮ່ວມມີທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ພະອາຈານ ຄຳພັກ ພົມມະໄຊ ກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງ, ຜູ້ອຳນວຍການໂຮງຮຽນມັດທະຍົມຕົ້ນສົງເມືອງ, ພະອາຈານ ບົວແກ້ວ ແກ້ວວົງສາ ກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການສຶກສາສົງເມືອງ, ມີຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ, ການນຳພັກລັດເມືອງ, ຄະນະຄູອາຈານ, ນັກຮຽນມັດທະຍົມຕອນຕົ້ນສົງດັ່ງກ່າວເຂົ້າຮ່ວມ. ໃນພິທີໄດ້ຮັບຟັງປະຫວັດຄວາມເປັນມາຂອງວັນຄູແຫ່ງຊາດ 7 ຕຸລາ. ວັນຄູແຫ່ງຊາດເປັນວັນໜຶ່ງທີ່ວ່າມີຄວາມສຳຄັນ ທີ່ຄູລາວທຸກໆຄົນມີຄວາມເອກອ້າງທະນົງໃຈ, ອັນໄດ້ເຮັດໃຫ້ຄູລາວໃນປັດຈຸບັນໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ຄູໄດ້ມີບົດບາດປະກອບສ່ວນອັນສຳຄັນທີ່ວ່າບໍ່ມີໃຜ ແລະ ຊັ້ນຄົນໃດຈະປະຕິເສດໄດ້. ຄຳວ່າຄູແມ່ນຄຳເວົ້າທີ່ສືບທອດກັນມາຫຼາຍເຊັ່ນຄົນ. ຄູໝາຍເຖິງຄົນທີ່ວ່າມີຄວາມຮູ້ ແລະ ປະສົບການ ທີ່ສາມາດຖ່າຍທອດຄວາມຮູ້ ແລະ ປະສົບການນັ້ນໄປສູ່ຜູ້ອື່ນໆ. ຮູບການຖ່າຍທອດຄວາມຮູ້ຈາກຜູ້ຮູ້ໄປສູ່ຜູ້ບໍ່ຮູ້ ເອີ້ນວ່າການຮຽນການສອນ. ເຊິ່ງວັນຄູແຫ່ງຊາດໄດ້ຖືກປະກາດໃຊ້ຕັ້ງແຕ່ວັນທີ 7 ຕຸລາ ປີ 1994 ເປັນຕົ້ນມາ. ເມື່ອຮອດວັນທີ 7 ຕຸລາຂອງທຸກໆປີ ຈະໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດ, ມີການເລົ່າປະຫວັດຄວາມເປັນມາ ແລະ ອວຍພອນຄູ ເພື່ອສັນລະເສີນຄຸນງາມຄວາມດີຂອງນາຍຄູ, ກໍຄືຄູສອນໃນຂອບເຂດທົ່ວປະເທດ ທີ່ໄດ້ເອົາໃຈໃສ່ສຶກສາອົບຮົມສິດສອນລູກຫຼານໃຫ້ມີຄວາມຮູ້ຄວາມສາມາດ, ເປັນຄົນດີຂອງສັງຄົມ, ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມສີວິໄລກ້າວໜ້າຂຶ້ນ. ຈາກນັ້ນກໍໄດ້ມີພິທີມອບຮັບໃບຍ້ອງຍໍ ແລະ ຂອງຂວັນຕ່າງໆ ໃຫ້ແກ່ອົງການພຸດທະສາສະໜາສຳພັນລາວເມືອງ, ຄະນະຄູອາຈານໂຮງຮຽນມັດທະຍົມຕອນຕົ້ນສົງເມືອງ ເພື່ອສະແດງຄວາມຮູ້ບຸນຄຸນຂອງຄູອາຈານທີ່ວ່າໄດ້ສິດສອນ ແລະ ປະກອບສ່ວນຊຸກຍູ້ສົ່ງເສີມພັດທະນາວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນດັ່ງກ່າວອີກດ້ວຍ, ທ່ານຜູ້ຊົມ. ຂອບໃຈຂ່າວ ແລະ ພາບຈາກທາງດ້ານສື່ມວນຊົນຂອງເມືອງຊະນະສົມບູນ.